ຄວາມສຸກຄືຄວາມລຽບງ່າຍ, ຄືຄວາມສະຫງົບທາງໃຈ. ໂຟກັສຊີວິດໃຫ້ຖືກຈຸດ. ທຸກເກີດຈາກໃຈ, ກໍຕ້ອງດັບດ້ວຍໃຈ. ສິ່ງທີ່ເຮັດໃຫ້ຄົນສ່ວນຫຼາຍເປັນທຸກ, ທຸກເພາະຄວາມຍຶດໝັ້ນຖືໝັ້ນ, ເອົາໃຈໄປຍຶດກັບສິ່ງທີ່ມັນຜ່ານໄປແລ້ວ ແລະ ທຸກກັບສິ່ງທີ່ມັນຍັງບໍ່ໄດ້ເກີດ. ທຸກເພາະການຄາດເດົາໄປເອງ, ທຸກເພາະການຄາດຫວັງ, ຫວັງວ່າໃຫ້ທຸກຢ່າງມັນເປັນໄປໄດ້ດັ່ງໃຈ. ແຕ່ຖ້າເຮົາມາປັບທີ່ໃຈ, ປັບທີ່ວິທີຄິດ, ລອງມອງໂລກແບບນີ້ວ່າ ທຸກຢ່າງມັນກໍເປັນຂອງມັນແບບນັ້ນ, ບໍ່ມີຫຍັງໄດ້ດັ່ງໃຈເຮົາໄປຊະທຸກເລື່ອງ. ຄົນອື່ນເຂົາຈະຄິດແບບໃດ, ປ່ອຍໃຫ້ມັນເປັນເລື່ອງຂອງເຂົາ. ໃຊ້ຊີວິດໃຫ້ມັນລຽບງ່າຍ, ບໍ່ຕ້ອງຢາກເອົາຕົວເອງໄປແຂ່ງກັບໃຜ, ເພາະຄວາມສຸກທຸກຄົນມັນຕ່າງກັນ, ຈຶ່ງບໍ່ຈຳເປັນຕ້ອງເອົາຕົວເອງໄປປຽບທຽບ, ເພາະເຮົາກໍມີຄວາມສຸກໃນແບບທີ່ເຮົາເປັນ. ຈິງໆ ຄວາມສຸກມັນຄືຄວາມພໍໃຈໃນອາລົມນັ້ນໆ. ຊີວິດເຮົາທີ່ເປັນຢູ່ຕອນນີ້ມັນກໍໂອເຄຢູ່ນະ, ຮ່າງກາຍເຮົາກໍຍັງແຂງແຮງດີ, ຊີວິດທີ່ເປັນຢູ່ມັນກໍພໍຢູ່ໄດ້. ເຮັດມື້ນີ້ໃຫ້ດີທີ່ສຸດ, ໃຫ້ເປັນເໝືອນວັນສຸດທ້າຍຂອງຊີວິດ. ຖ້າເຮັດດີ